同学们好，欢迎来到孔子学院汉语课堂，我是老挝国立大学孔子学院的廖丽芬老师。今天我们来学习第六课的语法。第六课，你家有几口人？你家有几口人？ ຄອບຄົວເຈົ້າມີຈັກຄົນ? 语法 ໄວຍາກອນ。好，今天我们学习五个语法。第一，有和没有， ປະໂຫຍກມີກັບບໍ່ມີ。二，几和多少，几ແມ່ນຈັກ，多少ແມ່ນເທົ່າໃດ，ຈັກກັບເທົ່າໃດ。 ທີສາມ 第三，在 ແປວ່າຢູ່，ຢູ່ທີ່，在。ທີສີ່ 第四个，二和两 ແປວ່າສອງ。ທີຫ້າ 没有疑问词的问句 ແປວ່າປະໂຫຍກຄຳຖາມທີ່ບໍ່ມີຄຳແຕ່ງການຖາມ。好，请同学们把书翻到44页，ໜ້າທີ44 44页。 ພວກເຮົາຮຽນປະໂຫຍກມີກັບບໍ່ມີ. 好，ອັນຖາມອາຈານ，我有一个手机，我有一个手机，我有一个姐姐，波乔有一个哥哥，他也有一个手机，我也有一个姐姐，波乔也有一个哥哥。我有一个手机，他也有一个手机。我有一个姐姐，我也有一个姐姐。波乔有一个哥哥，波乔也有一个哥哥。我没有姐姐，波乔没有哥哥。我没有手机，波乔也没有姐姐。我们都没有弟弟，我也没有手机。有 ແປວ່າມີ 没有 ແປວ່າບໍ່ມີ. 好，ຜູ້ຍິງນີ້ແມ່ນ 张华，张华。ນີ້ແມ່ນຄອບຄົວຂອງ 张华。好，ຜູ້ຄົນນີ້ແມ່ນ 马克。马克ຖາມ 张华，你家有几口人？ ຄອບຄົວເຈົ້າມີຈັກຄົນ? 你家有几口人？好，这个是爷爷，这个是奶奶，这个是爸爸，这个是妈妈，这个是张华，这个是张华的姐姐。所以 ຄອບຄົວຂອງ 张华 ມີໃຜ? 有谁？有爷爷、奶奶、爸爸、妈妈、姐姐、张华。我家有六口人。ຄອບຄົວຂ້ອຍມີຫົກຄົນ。我家有六口人，有爷爷、奶奶、爸爸妈妈、姐姐和我。好，ຕໍ່ໄປ 马克ຖາມ 张华，你有姐姐吗？你有姐姐吗？ເຈົ້າມີເອື້ອຍບໍ່? 你有姐姐吗？我有姐姐。姐姐ຢູ່ໃສ? 姐姐ຢູ່ນີ້。我有姐姐。ຂ້ອຍມີເອື້ອຍ. ຕໍ່ໄປ 马克ຖາມ，你有奶奶吗？你有奶奶吗？ເຈົ້າມີຍ່າບໍ່? 你有奶奶吗？我有奶奶。我有奶奶。ຕໍ່ໄປ 马克ຖາມ 张华，你有弟弟吗？你有弟弟吗？ເຈົ້າມີ ນ້ອງຊາຍບໍ່? 你有弟弟吗？我没有弟弟。 ຂ້ອຍບໍ່ມີນ້ອງຊາຍ. 我没有弟弟。 ເຮົາຕໍ່ໄປ 你 馬克談張華，你有妹妹嗎？ ເຈົ້າມີນ້ອງສາວບໍ່? 你有妹妹嗎？我沒有妹妹。 ຂ້ອຍບໍ່ມີນ້ອງສາວ. 我沒有妹妹。 ເຮົາຕໍ່ໄປ ນີ້ແມ່ນປະໂຫຍກ 有。你有姐姐嗎？ ເຈົ້າມີເອື້ອຍບໍ່? ຂ້ອຍມີເອື້ອຍ. 我有姐姐。你有幾個姐姐？ ເຈົ້າມີເອື້ອຍຈັກຄົນ? 我有一個姐姐。 ຂ້ອຍມີເອື້ອຍພຽງແຕ່ໜຶ່ງຄົນ. 我有一個姐姐。我的宿舍有六個人。 ຫໍພັກຂອງຂ້ອຍມີຫົກຄົນ. 我的宿舍有六個人。 ຫໍພັກຂອງຂ້ອຍມີຫົກຄົນ. 他有一個手機。他有一個手機。 ລາວມີໂທລະສັບໜຶ່ງອັນ. 我有一個中國朋友。 朋友ແມ່ນໝູ່ 朋友。我有一個中國朋友。 ຂ້ອຍມີເພື່ອນ ຂ້ອຍມີໝູ່ ໝູ່ຈີນໜຶ່ງຄົນ. ປະໂຫຍກ 沒 沒有。我沒有手機。 ຂ້ອຍບໍ່ມີໂທລະສັບ. 我沒有手機。我沒手機。他沒有朋友。 ລາວບໍ່ມີໝູ່. 他沒朋友。明天沒有課。明天沒課。 ມື້ອື່ນບໍ່ມີຮຽນ. 我沒有三本漢語書。我沒三本漢語書。我沒有兩個哥哥。我沒兩個哥哥。 ຂ້ອຍບໍ່ມີອ້າຍສອງຄົນ. ຂ້ອຍບໍ່ມີປຶ້ມພາສາຈີນສາມຫົວ. ມື້ອື່ນບໍ່ມີຮຽນ. 明天沒有課。他沒有朋友。 ລາວບໍ່ມີໝູ່. 我沒有手機。 ຂ້ອຍບໍ່ມີໂທລະສັບ. ເຮົາ ໂທລະສັບ 手機 ໝູ່ 朋友 ຮຽນ 課 三本漢語書 ປຶ້ມພາສາຈີນ 漢語書 兩個哥哥。 ເຮົາ ພວກເຮົາຮຽນທີສອງ 第二個 幾和多少。幾 多少 幾 ແມ່ນຈັກ 多少 ແມ່ນເທົ່າໃດ ຈັກກັບເທົ່າໃດ. ເຮົາເບິ່ງພາສາລາວ. ເຮົາ 几 ກັບ 多少 ແມ່ນປະໂຫຍກຖາມຈຳນວນເທົ່າໃດ ຈຳນວນຈັກ ຈັກໂຕ ຈັກຄົນ. ເຮົາໃຊ້ຄຳສັບ 几 ແມ່ນຈຳນວນບໍ່ຮອດ 10 ໃຊ້ຄຳສັບ 多少 ແມ່ນຈຳນວນຫຼາຍ ຫຼາຍກວ່າ 10. ຕົວຢ່າງ 你家有幾口人？ ຄອບຄົວເຈົ້າມີຈັກຄົນ? 你家有幾口人？你住幾號樓？你住幾號樓？你的房間號是多少？你的手機號是多少？ ເຮົາ 几 ແມ່ນສຽງສາມ 几 撇横折彎勾 几 ກັບຄຳລັກສະນະນາມ ກັບຄຳນາມ 几隻狗 几隻狗 ໝາຈັກໂຕ 几隻狗 ຈັກຄົນ 几個人 ອ້າຍ ເອື້ອຍ ເອື້ອຍຈັກຄົນ 几個姐姐 ອາຄານຊັ້ນໃດ 几層樓 几個留學生 ນັກສຶກສາຕ່າງ ປະເທດ ມີຈັກຄົນ 几个留学生 ເຮົາອ່ານອີກ 几只狗 几个人 几个姐姐 几层楼 几个留学生。这儿有几个人？ 这儿 ແມ່ນນີ້ 这儿 ນີ້ມີຈັກຄົນ ໜຶ່ງ ສອງ ສາມ 一二三。这儿有三个人。这儿有三个人。孔子学院有几层楼？一、二、三，三层楼。孔子学院有三层楼，三层楼。好，门口有多少人？ ປະຕູມີຈັກຄົນ ຢູ່ປະຕູມີຈັກຄົນ 有多少人？ 不知道，人太多了 ຄົນຫຼາຍ 太多了。 好， ທີສາມ ແມ່ນ 在 ຢູ່ ຢູ່ທີ່ 在。 ເຮົາເບິ່ງປະໂຫຍກ 他在医院工作。 他在医院工作。 ລາວເຮັດວຽກຢູ່ໂຮງໝໍ. 我爸爸 ພໍ່ຂອງຂ້ອຍ 我爸爸在上海工作。 ພໍ່ຂອງຂ້ອຍເຮັດວຽກຢູ່ 上海。 我爸爸在上海工作。 好，我爸爸也在医院工作。 ພໍ່ຂອງຂ້ອຍກໍເຮັດວຽກຢູ່ໂຮງໝໍ. 他们都在上海工作。 ພວກລາວທັງໝົດເຮັດວຽກຢູ່ 上海。 ອ່ານປະໂຫຍກ ອ່ານອີກ 他在医院工作。我爸爸在上海工作。我爸爸也在医院工作。他们都在上海工作。 好，ໄວຍາກອນ 在 ຢູ່ໃນປະໂຫຍກ 在 ກັບສະຖານທີ່ ຄຳສັບສະຖານທີ່. 好，在家 ຢູ່ບ້ານ 在家。在宿舍 ຢູ່ຫໍພັກ 在宿舍。ຢູ່ຫ້ອງ 在房间。ຢູ່ປັກກິ່ງ 在北京。ຢູ່ປະເທດລາວ 在老挝。ຢູ່ວຽງຈັນ ຢູ່ວຽງຈັນ 在万象。 他在宿舍休息。 休息 ແມ່ນພັກຜ່ອນ 休息。ລາວພັກຜ່ອນຢູ່ຫໍພັກ 他在宿舍休息。我在房间睡觉。 睡觉 ແມ່ນນອນ 睡觉。ຂ້ອຍນອນຢູ່ຫ້ອງນອນ 我在房间睡觉。我们在孔子学院学习汉语。ຮຽນພາສາຈີນ 学习汉语。ພວກເຮົາຮຽນພາສາຈີນຢູ່ສະຖາບັນຂົງຈື. 我们在孔子学院学习汉语。他在北京工作。ລາວເຮັດວຽກຢູ່ປັກກິ່ງ 他在北京工作。ຂ້ອຍກໍເຮັດວຽກຢູ່ປັກກິ່ງ 我也在北京工作。我们都在北京工作。我们 ພວກເຮົາ 我们 ແມ່ນລາວກັບຂ້ອຍ 我们都在北京工作。ພວກເຮົາເຮັດວຽກຢູ່ປັກກິ່ງ. ເຮົາເບິ່ງໄວຍາກອນທີສີ່ 二和两。 二ກັບ两 ແປວ່າສອງ 二和两。 ເຮົາ 二 两 二ແມ່ນອັນໝາຍເລກ 12 12 12 202 202 ອັນຈຳນວນ 12 202 202. ຊັ້ນສອງ 二楼 二楼 ເທີມສອງ二学期 二学期 ເທີມສອງ. 好 两 两 ໃຊ້ ໃຊ້ໃນ ລັກສະນະນາມ 只 两只猫 ແມວສອງໂຕ 两只猫 两本书 ປຶ້ມສອງຫົວ 两本书 两个人 ສອງຄົນ 两个人 两张纸 两张纸 ແມ່ນແຈັກສອງໃບ ສອງໃບ 两张纸 ອັນອີກ 12 202 202 二楼 二学期 ເທີມສອງ ຊັ້ນສອງ 两只猫 ແມວສອງໂຕ 两只猫 ປຶ້ມສອງຫົວ 两本书 ສອງຄົນ 两个人 两张纸 ແຈັກສອງໃບ 两张纸 两 两 ກັບຄຳລັກສະນະນາມ ກັບຄຳນາມ 两横竖 横折钩 撇点 撇点 两 两 这儿有几个人？一二。两个人，这儿有两个人 ນີ້ມີສອງຄົນ 这儿有两个人。这儿有几个老师？几个老师？两个老师。 ມີອາຈານສອງຄົນ ນີ້ມີສອງຄົນ. ເຮົາຕໍ່ໄປໄວຍາກົນທີຫ້າ ແມ່ນປະໂຫຍກຄຳຖາມທີ່ບໍ່ມີຄຳເດັ່ງການຖາມ. ຕົວຢ່າງ 他是大夫 ນີ້ແມ່ນຄຳຖາມ 他是大夫 ລາວແມ່ນທ່ານໝໍ. 你住留学生宿舍 ເຈົ້າພັກຢູ່ຫໍພັກນັກສຶກສາຕ່າງປະເທດ. 你住留学生宿舍。他是美国人。 ລາວເປັນຄົນອາເມລິກາ. 你是美国人。你妈妈是老师。你妈妈是老师。 ແມ່ຂອງເຈົ້າເປັນອາຈານ. 你学习英语。 ເຈົ້າຮຽນພາສາອັງກິດ. 你学习英语。 ເຮົາປະໂຫຍກ 他是大夫。 ລາວແມ່ນທ່ານໝໍ. 他是大夫。你住留学生宿舍。 留学生 ນັກສຶກສາຕ່າງປະເທດ ຫໍພັກ 宿舍 ເຈົ້າພັກຢູ່ຫໍພັກນັກສຶກສາຕ່າງປະເທດ. 他是美国人。 ລາວແມ່ນຄົນອາເມລິກາ. 你妈妈是老师。 ແມ່ຂອງເຈົ້າແມ່ນອາຈານ. 你学习英语。 ເຈົ້າຮຽນພາສາອັງກິດ. 你是大夫。你住留学生宿舍。他是美国人。你妈妈是老师。你学习英语。他是大夫。你住留学生宿舍。他是美国人。你妈妈是老师。你学习英语。 ເຮົາ ພວກເຮົາການຝຶກ ຕົວທີໜຶ່ງ 你家有 ນີ້ຂຽນ 几 多少 ໃສ່ 几 ຢູ່ໃນ 你家有几口人 ຄອບຄົວເຈົ້າມີຈັກຄົນ ບໍ່ໄດ້ເວົ້າ 多少 我家只有口人 ຢູ່ນີ້ຂຽນ 二 两 ໃສ່ 两 两口人 ສອງຄົນ 我家只有两口人 ຄອບຄົວຂ້ອຍພຽງແຕ່ສອງຄົນ. ເຮົາຕໍ່ໄປ ປະໂຫຍກນີ້ຖືກບໍ່ຖືກ? 我们学习汉语在孔子学院 ປະໂຫຍກນີ້ຜິດ ບໍ່ຖືກ. 我们在孔孔子学院学习汉语。 ປະໂຫຍກນີ້ຖືກແລ້ວ 我们在孔子学院学习汉语。 ພວກເຮົາຮຽນພາສາຈີນຢູ່ສະຖາບັນຂົງຈື. ຕໍ່ໄປປະໂຫຍກທີສອງ 我学习在学校。 ຜິດ 我在学校学习。 ຂ້ອຍຮຽນຢູ່ຫ້ອງຮຽນ 我在学校学习。 ປະໂຫຍກທີສາມ 我有二个弟弟。 ປະໂຫຍກຜິດ 我有两个弟弟 ແມ່ນຖືກ 我有两个弟弟。 ເຮົາອ່ານອີກ 你家有几口人？我家只有两口人。我们在孔子学院学习汉语。我在学校学习。我有两个弟弟。好，今天我们学到这里，这是作业，作业 ວຽກບ້ານ 作业 ຂຽນຢູ່ໃນປຶ້ມ ໜ້າທີ 51 ຮອດໜ້າທີ 52. 你家有几口人？ ໃສ່ 几 ອະ ຂຽນ 几 汉字 ຢູ່ນີ້. 你有几个姐姐？我家只有两口人。 ຂຽນວຽກບ້ານສົ່ງໃຫ້ອາຈານ. 好，今天我们学到这里，谢谢大家。